ນາມໜູນຫຼັງແລ້ວເນາະ. ຕໍ່ມາຈະແມ່ນພົນເອກເປມເນາະ, ພົນເອກເປມນຳຫຼັງຕໍ່ມາ 1976 75 ແລ້ວຈະແມ່ນພັນເອກເປມມາເນາະ. ຫຼັງຈາກຊາດຊາຍ ສຸມາວັນມາກໍປ່ຽນແປງອີກ. ດັ່ງນັ້ນພີ່ນ້ອງ ໃນເມື່ອມັນເປັນເຊັ່ນນັ້ນ ຝ່າຍລາວນີ້ ລັດຖະບານຍຸບທະຫານ ປົດອາວຸດ ຮ່ວມມືຕັ້ງລັດຖະບານປະສົມ. ໄທຕັດສິນໃຈປາບ ລາວຈັບມືກັບຄອມມິວນິດປະສົມ. ເອົາເປັດເຊີງໄກ່ວ່າຊັ້ນໄປ, ເອົາເປັດເຊີງກັນກັບໄກ່. ມັນອອກມາ ມັນເປັນລູກປະສົມບໍ ຫຼືວ່າແນວໃດ? ເຂົາຊິເຮັດແນວໃດ ເຮົາບໍ່ຮູ້. ເອົາຂວາກັບຊ້າຍນີ້ສົມກັນ, ແຕ່ບໍ່ໄດ້ສົມທະຫານເດ້, ສົມແຕ່ການເມືອງ. ເຫັນຢູ່ ຫິມະລົງໜັກ, ແຕ່ຢູ່ເມືອງລຸງນີ້ລົງພໍເບົາໆ, ມັນໄປລົງໃສ່ອາເມລິກາພຸ້ນ. ແລ້ວເຮົາກໍສັງເກດໄດ້ວ່າ ໃນເມື່ອລັດຖະບານໄທຕັດສິນໃຈປາບຄອມມິວນິດ, ລັດຖະບານລາວໜູນຄອມມິວນິດໃຫ້ເຂົາມາກິນດິບກິນດີຢູ່ດີ, ມາຮັບລາຊະການ, ມາຮັບໜ້າທີ່ເປັນລັດຖະບານປະສົມ. ຝ່າຍວຽງຈັນກັບຝ່າຍແນວລາວຮັກຊາດ ເພິ່ນວ່າ ມາຄິດນຳຄຳກ່າວຂອງສຸວັນນະພູມມາ ບໍ່ໄດ້ທຳຈັກຄຳແມ່ນແຫຼະ. ດັ່ງນັ້ນ ສຸວັນນະພູມມານີ້ ອຽງຂ້າງ ບໍ່ມີຈຸດຢືນ. ຈັດກອງປະຊຸມຂຶ້ນ ພີ່ນ້ອງ. ຫຼັງຈາກລວມກັນເປັນລັດຖະບານແລ້ວນະ ເອົາຝ່າຍລະເຄິ່ງ, ເອົາຝ່າຍລະເຄິ່ງ, ຜູ້ໜຶ່ງເປັນລັດຖະມົນຕີ ຜູ້ໜຶ່ງເປັນຮອງ, ຖ້າຜູ້ໜຶ່ງເປັນຮອງ ຜູ້ໜຶ່ງເປັນລັດຖະມົນຕີ, ເປັນລັດຖະບານປະສົມ. ລັດຖະບານປະສົມສອງຝ່າຍເຂົາຮ້ອງ. ຂ້າພະເຈົ້າກໍຍັງຢູ່ໃນລາວຢູ່ໃນຕອນນັ້ນ. ແຕ່ຂ້າພະເຈົ້ານີ້ບໍ່ມັກພວກລາວແດງເຂົ້າມາ, ພວກເຫັດປວກຕາບນີ້ຂ້າພະເຈົ້າບໍ່ມັກ. ຍັງບໍ່ທັນຄິດວ່າຊິໄປໃສ, ເພາະຍັງຄິດວ່າເມືອງລາວນີ້ຈະບໍ່ເປັນຫຍັງ, ຈະມີທາງອອກວ່າຊັ້ນໄປ. ແຕ່ມັນບໍ່ເປັນດັ່ງເຮົາຄິດເດ້ພີ່ນ້ອງ. ຂ້າພະເຈົ້າກໍມີຄວາມກັງວົນຢູ່ແລ້ວ, ບໍ່ມັກພວກນີ້ເຂົ້າມານັ້ນນະ. ໃນເມື່ອມັນເຂົ້າມາປະມານ 1 ປີ, ເປັນລັດຖະບານປະສົມກັນປະມານ 6 ເດືອນນີ້, ເຂົາເລີ່ມຂະຫຍາຍ, ເພາະວ່າມັນມີນັກການເມືອງຝ່າຍຂວາ, ຝ່າຍກາງ ທີ່ຢູ່ໃນວຽງຈັນນີ້ໄປອຽງເຂົ້າເຂົາ, ເຂົາໄປໃຫ້ຄຳໝັ້ນສັນຍາວ່າຈະໃຫ້ພວກນີ້ເປັນເຈົ້າເປັນນາຍຕໍ່, ໄປຫຼົງຄາລົມເຂົາວ່າຊັ້ນໄປ. ໃນສະພາຂອງລາວໃນຕອນນັ້ນ ມີການຖົກຖຽງກັນ. ຜູ້ແທນທີ່ຖົກຖຽງກັນໃນສະພາກໍມີຫຼາຍຜູ້ແທນ. ຝ່າຍເປັນຄອມມິວນິດ, ຝ່າຍພ້ອມຄອມມິວນິດນີ້ ສະບາຍດີມິຄາ ກະເຄິ່ງຕໍ່ເຄິ່ງວ່າຊັ້ນໄປ, ລວດກັນຫັ້ນນະ. ແລ້ວຢາກໃຫ້ເງິນງົບປະມານ ໃຫ້ຈ່າຍຄືນຫຼັງ, ຈ່າຍເງິນເດືອນຄືນຫຼັງໃຫ້ພວກລາວແດງທີ່ໄປຢູ່ປ່າ 23 ປີ ທີ່ດີ້ນ, ເພາະວ່າລັດຖະບານແຕ່ກ່ອນຕັ້ງກັນເປັນລັດຖະບານ, ເຂົ້າມາເປັນລັດຖະບານຮ່ວມກັນແລ້ວເທື່ອໜຶ່ງຫັ້ນນະ, ຕອນລວມລາວຄັ້ງທຳອິດ. ທ້າວສຸວັນນະພູມມາໄປຖືເອົາໂຕນັ້ນ ວ່າເຂົາເຈົ້າເຂົ້າມາລວມລາວແລ້ວ ເຮົາບໍ່ໄດ້ຈ່າຍເງິນໃຫ້ເຂົາເຈົ້າ. ມັນເປັນແຜນການຂອງສຸວັນນະພູມມາກັບສຸພັນນະວົງນັ້ນແຫຼະ. ໄປເວົ້າໃນສະພາວ່າຕ້ອງຈ່າຍເງິນຄືນຫຼັງໃຫ້ເຂົາ 23 ປີ, ເງິນເດືອນ 23 ປີ. ພວກລາວແດງເຂົ້າມາຫັ້ນ ມີປະມານໝື່ນກວ່າຄົນ, 15,000 ຄົນໄປ, ສົມມຸດວ່າ 15,000 ຄົນ. 15,000 ຄົນນີ້ ສະບາຍດີສົມພອນ ຕ້ອງຈ່າຍເງິນເດືອນຄືນຫຼັງໃຫ້ 23 ປີ. ໄລ່ໃສ່ເບິ່ງ ນາຍທະຫານ, ນາຍພົນ, ນາຍຮ້ອຍ, ທະຫານລ້າ, ທະຫານລ້ານີ້ 3,500 ຕ້ອງຈ່າຍຄືນໃຫ້ເບິດ 3,500. 23 ປີຄູນເບິ່ງ ທະຫານລາວກໍໄດ້ຫຼາຍປານໃດ? ພີ່ນ້ອງເຮົາຄູນເບິ່ງດູ 23 ປີ ຄູນ 3,500 ເງິນວຽງຈັນເຂົານັ້ນເປັນລາຄາໃດ? ໂອ້ຍ ມັນໄດ້ເປັນຫຼາຍແສນເດ້ພີ່ນ້ອງ. ມັນໄດ້ເປັນແສນພຸ້ນໃດ໋. ບາດນີ້ຄັນວ່າເປັນຈັ່ງຊັ້ນລະພີ່ນ້ອງ ເຂົາໄດ້ເງິນແລ້ວ ຝ່າຍທະຫານຝ່າຍຂວາ ສຸວັນນະພູມມາບໍ່ມີເງິນໃຫ້ ເພາະວ່າຈ່າຍເງິນໄປເບິດແລ້ວ. ນີ້ ເຂົາຈ່າຍເງິນໄປເບິດແລ້ວ. ທະຫານຝ່າຍຂວານີ້ບໍ່ໄດ້ເງິນ. ຜູ້ໃດຢາກໜີກໍໜີ, ຜູ້ໃດຢາກຢູ່ກໍຢູ່, ຜູ້ໃດບໍ່ມີສັນຕິພາບກໍໜີ. ສຸວັນນະພູມມາເພິ່ນພ້ອມສັນຕິພາບ. ເພິ່ນວ່າເພິ່ນເປັນ Father of Peace. ເພິ່ນຄ້າຍໆກັບ Walk for Peace ນີ້ແຫຼະ, Father of Peace. ເພິ່ນເປັນພໍ່ສັນຕິພາບ. ເພິ່ນພູມໃຈໃນສັນຕິພາບ. ເພິ່ນບໍ່ສົນໃຈທະຫານ. ເພິ່ນສົນໃຈຕັ້ງແຕ່ອຳນາດ ໄດ້ເປັນລັດຖະບານ ໄດ້ເປັນນາຍົກ. ສະບາຍດີເສລີປາຊາ. ລາວແດງເລີ່ມມີບົດບາດ. ລາວແດງເຂົາເຂົ້າມາເບື້ອງຕົ້ນ ແຂວງສະຫວັນນະເຂດມີປະມານ 350 ຄົນເຂົ້າມາ, ແຂວງວຽງຈັນມີປະມານ 1,500 ຄົນ, ຫຼວງພະບາງ 1,000 ຄົນ, ທົ່ວປະເທດເຂົາບໍ່ມີຮອດ 10,000 ຄົນ. ພວກລາວແດງເຂົາບໍ່ມີ, ເຂົາບໍ່ມີທະຫານ. 20,000 ກີບ ມັນ 1975 ແລ້ວ ຈັ່ງໄດ້ 20,000 ກີບ, 74 ແລ້ວ. ທະຫານຜູ້ໃຫຍ່ໄດ້ 20,000 ກີບ, ທະຫານຜູ້ນ້ອຍກໍປະມານ 7,000 ນີ້ແຫຼະ, 6-7,000, 6,900. ລຸງໄປເປັນທະຫານທິມນີ້ ເປັນທະຫານລ້າໄດ້ 6,900. ແລະບາດນີ້ພີ່ນ້ອງ ຫຼັງຈາກທະຫານບໍ່ມີເງິນເດືອນ, ຜູ້ໃດຢາກເມືອຢູ່ບ້ານກໍເມືອ, ແລ້ວກໍໃຫ້ປົດອາວຸດ, ໃຫ້ອາວຸດເອົາມາສົ່ງ. ເພິ່ນຊິເອົາທະຫານລາວແດງນີ້ປະສົມກັບທະຫານວຽງຈັນບາງສ່ວນເທົ່ານັ້ນໄວ້. ບໍ່ມີພິດມີໄພແລ້ວ, ສັນຕິພາບແລ້ວ, ຕ້ອງປົດອາວຸດ. ທ້າວສຸວັນນະພູມມາກັບສຸພັນນະວົງວາງແຜນໃຫ້ປົດອາວຸດ. ບໍ່ຈຳເປັນອ້າຍ, ຮັກສາອາວຸດໄວ້ກໍບໍ່ມີຄວາມໝາຍ, ມັນຈະບໍ່ມີຄວາມສະຫງົບ, ຕ້ອງປົດອາວຸດ. ບັກຄຳອ້ວນບຸບຜາສັ່ງປົດອາວຸດ, ຂຽນໜັງສືລາຍງານໄກສອນຢູ່ຮ່າໂນ້ຍວ່າປົດອາວຸດເບິດແລ້ວ, ບໍ່ມີພິດບໍ່ມີໄພແລ້ວ. 28 ນາຍພົນປະຊຸມກັນ, ນາຍພົນເຂົາວ່າປົດອາວຸດອີ່ຫຼີ, ຄັນບໍ່ມີອາວຸດສ່ຳໝາໂຕໜຶ່ງ, ທະຫານເຂົາວ່າ. ນາຍພົນວັງປາວເປັນຄົນອອກປາກ. ນາຍພົນລາວນີ້ 28 ຄົນ ມີແຕ່ນາຍພົນວັງປາວອອກປາກຜູ້ດຽວ. ນາຍພົນຄົນອື່ນອົມຂີ້ແຂ້ວບໍ່ກ້າເວົ້າ. ນາຍພົນວັງປາວປົດດາວຖິ້ມໃສ່ໂຕະປຶ້ງ, ຖ້າບໍ່ມີອາວຸດຂ້ອຍໜີ. ຍ່າງອອກຈາກຫ້ອງປະຊຸມໄປ ແລ້ວກໍຂໍການຊ່ວຍເຫຼືອຈາກອາເມລິກາ. 1974 ຕໍ່ 75. ແລ້ວກໍຂໍຍົນມາຮັບເອົາທະຫານເຫຼົ່ານີ້. ນາຍພົນວັງປາວເອົາ C-117 ນີ້ນະ C-123 ມາຮັບເອົາປະຊາຊົນມົ້ງໄປເປັນແສນໆ ໄປເມືອງໄທ. ເອົາໄປຫານາຍຫຼວງເມືອງໄທ ໄປຂໍບ່ອນຕັ້ງ. ເຮົາບໍ່ຮູ້ຈັກວ່າເຂົາເຈົ້າໄປໄວ້ຢູ່ໃສ, ອາດຈະໄປໄວ້ຢູ່ບ້ານວິໄນ ຫຼື ປາກຊົມ. ນາຍພົນວັງປາວຂໍພັກພິງຊົ່ວຄາວ ໃນໄລຍະຈະເດີນທາງໄປອາເມລິກາ. ປະເທດໄທກໍເປີດໃຫ້ຂົນໄປ, ມາຂົນເອົາປະຊາຊົນໄປ. ນາຍພົນວັງປາວລາວມາຂົນເອົາປະຊາຊົນໄປໄດ໋. ແລ້ວລາວສັນຍາກັບປະເທດໄທວ່າ ລາວຈະໂຄສະນາ, ລາວຈະປຸກລະດົມຂົນຂວາຍໃຫ້ພວກມົ້ງຢູ່ໃນປ່າ, ມົ້ງແດງຫັ້ນ, ມົ້ງມູເຊີນ ອອກມາສະຫວາມິພັກ. ນາຍພົນວັງປາວເຄື່ອນໄຫວໃຫ້ໄດ໋, ມີຄວາມສຳພັນດີໄດ໋ ນາຍພົນວັງປາວກັບປະເທດໄທໄດ໋. ອັນນີ້ແຫຼະ ເລື່ອງໃຜບໍ່ຮູ້ເລິກໆ ກໍໄປຄົ້ນຫາເອົາ. ໃນເມື່ອລາວເລືອກທາງປົດອາວຸດ, ຄັນປົດອາວຸດແລ້ວກໍສຳມາຕົວໜຶ່ງຄືນາຍພົນວັງປາວແມ່ນແທ້. ບໍ່ມີເງິນເດືອນ, ທະຫານລາວແດງບໍ່ມີເງິນເດືອນ, ມີແຕ່ອັດຕາກິນມັນວ່າ. ເບີກເຂົ້າກາໜຶ່ງ, ເບີກສົ້ງເສື້ອ, ມັນກໍບໍ່ມີທະຫານຫຼາຍນະ. ແຕ່ວ່າມັນໄປນຳສະເໜີເອົາທະຫານແກວມາທີຫຼັງ 1977 ມັນໄປເຊັນເອົາທະຫານແກວມາ. ນີ້ແຫຼະເລີ່ມເສຍເອກະລາດ. ສະນັ້ນ ສຸດທິຈັກ, ສິງກະໂປ, ສີໂຄດຈຸລະມະນີ ບໍ່ຍອມຕໍ່ສູ້, ແຕ່ວ່າເຂົາກໍປາບປາມ. ນາຍພົນເດືອນບໍ່ພໍໃຈ, ເຂົາກໍປາບປາມ. ເຂົາກໍຂ້ານາຍພົນເດືອນຖິ້ມ. ໝົດລູກນ້ອງນາຍພົນກອງແລຄືນາຍພົນເດືອນ ຝ່າຍເປັນກາງ ເຂົາຂ້າ. ຄັນເຂົາຂ້ານາຍພົນເດືອນແລ້ວ, ນາຍພົນແຈ້ງກໍຈຳເປັນຄວາມຮ່ວມມື, ພວກຝ່າຍກາງຈຶ່ງເປັນຮ່ວມມື. ນີ້ແຫຼະພີ່ນ້ອງ, ຄວາມແຕກຕ່າງລະຫວ່າງປະເທດໄທທຳການປາບປາມຂະບວນການນັກສຶກສາ, ສ່ວນປະເທດລາວ ຂະບວນການນັກສຶກສາບໍ່ເຖິງ 10,000 ຄົນພີ່ນ້ອງ. ນັກສຶກສາໃນວຽງຈັນປະມານ 5,000 ຄົນ ສາມາດລົ້ມປະເທດໄດ້ພີ່ນ້ອງ. ນັກສຶກສາໃນສະຫວັນນະເຂດເປັນມາປະມານ 2,000 ຄົນ 3,000 ຄົນ. ໃນປາກເຊຄືກັນ, ການປະທ້ວງປະມານ 2-3,000 ຄົນເທົ່ານັ້ນ. ສະບາຍດີເມກລອຍ. ນີ້ແຫຼະພີ່ນ້ອງ, ນັກສຶກສາລາວໜ້ອຍດຽວລົ້ມລັດຖະບານໄດ້. ເປັນຫຍັງ? ເພາະວ່າມັນແມ່ນລັດຖະບານເປັນຄົນລົ້ມໃຫ້. ນັກສຶກສາບໍ່ໄດ້ລົ້ມອີ່ຫຍັງດອກ, ເປັນພຽງແຕ່ສາກລະຄອນຊື່ໆ. ແມ່ນແລ້ວ, ເຂົາໄດ້ເງິນ, ເງິນ 23 ປີຫັ້ນນະ. ກໍໄປຖາມລູກພີ່ຂ້ອຍຢູ່ເທນເນຊີເດີ, ຢູ່ເທັກຊັສເດີ, ເພິ່ນຊິຮູ້ດີລູກພີ່ຂ້ອຍ, ເພາະເພິ່ນຢູ່ນຳເຂົາເດ້. ຂະບວນການນັກສຶກສາເດ້, ຜູ້ໃດເປັນຂະບວນການນັກສຶກສາຊິຮູ້ເບິດຫັ້ນແຫຼະ. ບາດນີ້ພີ່ນ້ອງ, ໃນເມື່ອວ່າພວກນີ້ເຂົ້າມາແລ້ວ, ກອງທັບບໍ່ມີເງິນເດືອນ, ຢູ່ໂລໂລເລເລ, ເຈົ້ານາຍບໍ່ໃຫ້ຄວາມສຳຄັນ, ສຸວັນນະພູມມາບໍ່ໃຫ້ຄວາມສຳຄັນ, ໄປສົນໃຈແຕ່ເລື່ອງຄວາມຖືກຕ້ອງປອງດອງ. ແຕ່ແກວມັນເຄື່ອນໄຫວເດ້, ມັນເອົາທະຫານເຂົ້າມາຕາມພູສັງແຮ, ມັນເອົາທະຫານເຂົ້າມາພູເຂົາຄວາຍມາຈໍ່ໄວ້ຢູ່ນັ້ນ. ນີ້ແຫຼະ, ໃນເມື່ອວ່າກອງທັບຂອງລາວນີ້ຍັງຢູ່, ແຕ່ບໍ່ມີອາວຸດແລ້ວ, ປົດອາວຸດແລ້ວ. ສຸພັນນະວົງກັບສຸວັນນະພູມມາວາງແຜນ, ວາງແຜນເດ້. ຄັນໃຫ້ພວກນີ້ຍັງຢູ່ໃນວຽງຈັນຢູ່ຕໍ່ໄປນີ້, ລາວແດງຈະບໍ່ມີທາງຂຶ້ນອຳນາດໄດ້, ເພາະວ່າເຂົາບໍ່ມີຄວາມຮູ້. ນັ່ງໂຕະນັ່ງຕັ່ງກໍຈະມີຕັ້ງແຕ່ຄົນວຽງຈັນ, ມີຕັ້ງແຕ່ຄົນສະຫວັນນະເຂດ, ມີແຕ່ຄົນມີຄວາມຮູ້. ພວກລາວແດງມາແຕ່ປ່ານີ້, ມາແຕ່ຖ້ຳ, ເຂົາຮ້ອງວ່າຖ້ຳນີ້ນະ. ພວກມາແຕ່ຖ້ຳນີ້ບໍ່ມີຄວາມຮູ້, ມີແຕ່ທິດແຕ່ຈານ, ບໍ່ມີຄວາມຮູ້. ລຸງສຸນທະລາກໍຢູ່ຫັ້ນແຫຼະ, ເຫັນກັບຕາ. ໃນແຂວງສະຫວັນນະເຂດກໍມີໃຜ? ມີພວກທິດພວກຈານ ທີ່ວ່າເປັນໃຫຍ່ມາສະເໜີການເມືອງ, ມາອົບຮົມການເມືອງ. ໂອ້ຍ ພວກ ປ.5 ປ.6 ມາເວົ້າສູ່ເຮົາຟັງ, ມາເລົ່າໃຫ້ເຮົາຟັງຫັ້ນນະ, ເລົ່າຄວາມຂີ້ລົມພົມມະຊາດຂີ້ໂມ້ມັນຫັ້ນນະ. ຂີ້ໂມ້ວ່າ ອັນໃດກໍບີບກິນເບິດ, ໂຊວຽດນີ້ນະ, ໂອໂຕມາຕິກເບິດ, ໃຊ້ໂອໂຕມາຕິກເບິດ. ເວົ້າກໍຍັງບໍ່ນັ້ນເນາະ, ບອກວ່າບໍ່ໃຫ້ຂຽນຊື່ຂຶ້ນມາເນາະ. ເຮົາເຕືອນຫຼາຍເທື່ອຍັງບໍ່ຟັງນີ້ ຍາກເດ້. ຄົນລາວເຮົານີ້ເວົ້າກັນຍາກບໍ່ໄດ້ເດ້. ເວົ້າແນວອື່ນໄດ້ພີ່ນ້ອງ,